ຮົາຂຶ້ນມາຈຸດສູງສຸດແລ້ວເນາະ. ອັນນີ້ຄືຈຸດສູງສຸດຂອງບ້ານຕານາງ. ບ້ານນີ້ມີຈັກຫຼັງຄາເຮືອນ ສະເພາະອັນຈຸດນີ້? 32 32 ຫຼັງ. ຄຸໂຍມເນາະ ແຕ່ສະໄໝສົງຄາມບໍ່ໄດ້ຄຸໂຍມອັນນີ້. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ ອີພີນີ້ບ່າວໂນດພາພໍ່ແມ່ພີ່ນ້ອງມາທີ່ໝູ່ບ້ານຕານາງເນາະ. ບ້ານຕານາງນີ້ຈະເປັນໝູ່ບ້ານຕານາງສອງພີ່ນ້ອງ ແຕ່ວ່າຈະເປັນຄຸ້ມໃຫຍ່ຂອງອັນໝູ່ບ້ານຕານາງໜຶ່ງເນາະ. ຈະມີບ້ານຕານາງໜຶ່ງ ບ້ານຕານາງສອງ ບ້ານຕານາງສາມພີ່ນ້ອງ. ແຕ່ວ່າມື້ນີ້ບ່າວໂນດມານີ້ເປັນບ້ານຕານາງສອງ ເປັນຄຸ້ມໃຫຍ່ ຄຸ້ມໃຫຍ່ກວ່າໝູ່ພີ່ນ້ອງ ແລ້ວກໍເປັນໝູ່ບ້ານທີ່ວ່າບັນຍາກາດດີກວ່າໝູ່. ໝູ່ບ້ານຕານາງນີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ຕາມເສັ້ນທາງທີ່ວ່າຈະໄປຈຸດສຸມລາໂກ້ເນາະ. ກ່ອນທີ່ເຮົາຈະເຂົ້າໄປ ເຮົາຕ້ອງໄດ້ຜ່ານໝູ່ບ້ານນີ້ສາກ່ອນພີ່ນ້ອງເນາະ. ນີ້ມາເບິ່ງວິຖີຊີວິດເຂົາເຈົ້າ ເດັກນ້ອຍຜູ້ຍິງຢູ່ທາງເຂດນີ້ນີ້ ເຂົາຈະຮຽນຮູ້ການຫາຢູ່ຫາກິນຕ່າງໆ ພີ່ນ້ອງເອີຍເນາະ. ເຫັນບໍ່ ແມ່ນ້ຳນີ້ຈະເປັນແມ່ນ້ຳສາຍຫຼັກຫຍັງວ່າພີ່ນ້ອງເນາະ ໄຫຼຜ່ານຫຼາຍໆໝູ່ບ້ານ ແລະ ງາມທີ່ສຸດກໍຄືໝູ່ບ້ານຕານາງນີ້ແຫຼະພີ່ນ້ອງເອີຍເນາະ ທີ່ວ່າມັນໄຫຼຜ່ານກາງບ້ານເລີຍເນາະ. ງາມກວ່າໝູ່ພີ່ນ້ອງ. ເດັກນ້ອຍເຂົາກຳລັງຫາຢູ່ຫາກິນຢູ່. ນີ້ເຂົາຄືການຮຽນຮູ້ຂອງເຂົາພີ່ນ້ອງເນາະ ການຮຽນຮູ້ຂອງເດັກນ້ອຍຜູ້ຍິງຢູ່ໃນເຂດຊົນນະບົດລາວເຮົາ. ເບິ່ງເນາະ ບໍ່ໄດ້ງ່າຍເດ້ພີ່ນ້ອງເອີຍ ເດັກນ້ອຍໃນເຂດຊົນນະບົດນີ້ເນາະ. ນ້ອຍໆນີ້ອາຍຸປະມານ 3 ຫາ 4 ປີນີ້ຮູ້ຈັກຫາຢູ່ຫາກິນລະເນາະ. ໃຫຍ່ມາອີກໜ້ອຍໜຶ່ງນີ້ ເຂົາເຈົ້າໄປໄຮ່ໄປສວນໝົດແລ້ວບັດນີ້ເນາະ ໄປຫາກິນຕາມຫ້ວຍຢູ່ພຸ້ນ ຢູ່ໄກເຕີບ. ອັນນີ້ເຂົາຍັງຫາກິນຢູ່ຕາມເຮືອນຕາມຊານເຂົາເຈົ້າ ຢູ່ໃກ້ໆເຮືອນໃກ້ຊານເຂົານີ້. ເອົາ ດຽວບ່າວໂນດພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງໝູ່ບ້ານເຂົາເຈົ້າ. ເຮົາມາຍາມແລງນີ້ ກິດຈະກຳຢູ່ທາງນີ້ແຮ່ງຊິຫຼາຍກວ່ານີ້ອີກພີ່ນ້ອງເນາະ. ອັນນີ້ກໍເປັນໝູ່ບ້ານນ້ອຍໆ ທີ່ວ່າເປັນໝູ່ບ້ານໃນຫຸບເຂົາ ບັນຍາກາດດີ. ສຳບາຍດີ. ອັນນີ້ກິນເຂົ້າລູກເອີຍ. ໂອ້ ຈະໂດຍບໍ່? ຈະໂດຍ ຈະໂດຍ. ກິນເຂົ້ານຳກັນມາ. ກິນເຂົ້າກັບຫຍັງ? ນີ້ ໂອ້ ຕົ້ມຜັກ. ເອົາ ໄປແລ້ວທາງນະ ອຸ້ມນ້ອງໄປແລ້ວ. ນ້ອງບໍ່? ລູກນ້ອງ. ນ້ອງສາວເພິ່ນ. ອັນນີ້ກິນເຂົ້າກັບຜັກຈ້ຳແຈ່ວພີ່ນ້ອງເອີຍ. ບໍ່ມີຫອຍບໍ່ມີປາເນາະ. ບໍ່ມີ. ຄົນຫຼາຍເລີຍເນາະດຽວນີ້ເນາະ. ແຕ່ກ່ອນນະຫາກິນງ່າຍແມ່ນບໍ່? ມາດຽວນີ້ນີ້ຫາກິນຍາກແລ້ວພີ່ນ້ອງ. ຂອງກິນ ຂອງກິນຢາກຫາຍາກແລ້ວ ເພາະວ່າຄົນມາຢູ່ຫຼາຍແລ້ວ ບໍ່ຄືແຕ່ກ່ອນ. ອັນນີ້ຄືຜັກບັດບໍ່ ທາງໃນຫ້ອງ? ບັດ ບັດກວຍ ບັດກວຍ ບັດ ຜັກກາດ. ເອົາ ໄປໃສແລ້ວນີ້? ອີ່ມແລ້ວ ອີ່ມແລ້ວ ໄປແລ້ວ. ອາຍ ມາກິນເຂົ້າກ່ອນແມ່ ກິນເຂົ້າຍັງບໍ່ທັນອີ່ມຊ້ຳ ໄປແລ້ວ. ອັນນີ້ເຂົ້ານີ້ຄືເຂົ້າໄຮ່ເດ້ ຢາກຄືເຂົ້າ ໂອ້ ເຂົ້າໄຮ່ ເຂົ້າໄຮ່ເນາະ ຢາກຄືເຂົ້າກຳເນາະ ຢາກເປັນຄືເຂົ້າກຳ ແຕ່ວ່າເປັນເຂົ້າໄຮ່ພີ່ນ້ອງ ເຂົ້າໄຮ່ຂອງຊາວບ້ານເຂົາເຈົ້າ. ເອົາ ຈາ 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 ກິນ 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 ຈາ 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 ກິນ ກິນ ກິນລູກ ກິນ ນົມບັກຫຼ້າ. ໃຜຊິເອົາກ່ອນ? ເອົາ ຂອບໃຈແມ່ ຂອບໃຈ. ເອົາ ມາແມ່ ມາເອົາຂະໜົມນີ້ ມາແມ່. ເພິ່ນອາຍບ່າວໂນດ ກິນເຂົ້າຍັງບໍ່ທັນອີ່ມຊ້ຳ ປົບແຫຼະ ຊ່ອງໄອ້ນ້ອງ. ເອົາ ເຈົ້າຊື່ຫຍັງເຈົ້ານະ? ຮັງ ຊື່ທາງ ຮັງ. ໂອ້ ອາຍຸຈັກປີແລ້ວດຽວນີ້? ບໍ່ຮູ້ເດ້. ເອົ້າ ຂອບໃຈນີ້. ໃຈ ເອົາ ຈັບເອົາ ຈັບເອົາ ຈັບເອົາ. ເອົ້າ ບອກໃຫ້ຈັບເອົາ ບໍ່ແມ່ນໃຫ້ນົບ. ສອງຄົນ ມາສຸດກ່ອນນະ ເຫັນຜູ້ນີ້ຕອກໝາກກະບົກປອກປອກປອກຢູ່ລຸ່ມ. ເອົາລູກ ເອົາຂະໜົມ. ເຈົ້າຊື່ຫຍັງເຈົ້ານະ? ຊື່ໝູ. ເອົາ ຂອບໃຈ. ໃຈ. ອາຍກ້ອງພຸ້ນ ຂຶ້ນເທິງເຮືອນແລ້ວ ໄດ້ຂະໜົມແລ້ວໄປແລ້ວບາດນີ້. ຜູ້ໃດຍັງບໍ່ໄດ້? ຜູ້ນີ້ຍັງບໍ່ໄດ້ ມາເວີຍ. ມາສຸດກ່ອນກໍບໍ່ໄດ້ຢາຍເພິ່ນ ມາສຸດນີ້ກໍຢາຍ. ເອົາ ຂ ອບໃຈລູກ. ຂອບໃຈ. ເຈົ້າຊື່ຫຍັງເຈົ້ານະ? ຊື່ຫວັງ. ຊື່ຫວັງ. ຍັງຮຽນໜັງສືຢູ່ບໍ່? ບໍ່ມີໂຮງຮຽນ ຮຽນຢູ່ບ້ານຫໍ. ໂອ້ ບ້ານຫໍພຸ້ນ ແຕ່ວ່າເຂົາພັກຮຽນແລ້ວເນາະ. ເອົາລູກເອົາ ແກ້ວ ຈັບເອົາໄວ້ ຈັບເອົາ ຈັບເອົາໄວ້ ຈັບເອົາໄວ້. ລູກກຳພ້າ. ລູກກຳພ້າບໍ່? ແມ່ລາວຕາຍ ເຂົາບໍ່ຮູ້ເດ້ ຕາໂຕປາ ແຕ່ຕາ ຕາຍ ຕາຍປະ ຜ່າ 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 ຜ່າ. ໂອ້ຍ ໂອ້ ຜ່າ ຜ່າຢູ່ໃສ? ຢູ່ນີ້ ຫັ້ນກໍຜ່າ. ໂອ້ ດົນແລ້ວບໍ່? 3 ເດືອນ ແຕ່ເດືອນ 7 7 ເດືອນແລ້ວ. ແຕ່ເດືອນ 7. ແມ່ນ. ໂອ້ ນີ້ກະເດືອນ 1 ແລ້ວ ກະຖືວ່າ 4-5 ເດືອນແລ້ວເດ້ເນາະ. ໄດ້ລະ 5 ເດືອນ. ປະມານ 5 ເດືອນແຫຼະພີ່ນ້ອງ. ອ້າວ ບໍ່ວົນພຸ້ນແຫຼະ ຢາຍຂະໜົມແລ້ວກະມາໂນດຊິຍ່າງເລາະບ້ານ ຍ່າງເລາະບ້ານກ່ອນເດີແມ່ເດີ. ຍາມໃດກະວິຖີຊີວິດເຂົາເຈົ້າກະແບບດັ້ງເດີມພີ່ນ້ອງເນາະ ແບບດັ້ງເດີມ ອໍຫຼໍອໍຫຼີເດ້. ຊ່ວງນີ້ກະເຂົາກະຢູ່ໄຮ່ຢູ່ສວນພຸ້ນແຫຼະເນາະ. ມາຕອນທ່ຽງກິດຈະກຳບໍ່ຫຼາຍພີ່ນ້ອງເນາະ ກິດຈະກຳບໍ່ຫຼາຍ ແຕ່ວ່າຖ້າວ່າເຮົາມາຊ່ວງຄ່ອນຄ່ຳແດ່ ປະມານ 3 ໂມງຫາ 4 ໂມງນີ້ ຜູ້ຄົນນີ້ຈະຫຼາຍ ຕາມຫ້ວຍຮ່ອງ ຕາມຄອງນ້ຳຕ່າງໆ ເດັກນ້ອຍຈະຫຼິ້ນເຕັມພີ່ນ້ອງເນາະ. ແຕ່ວ່າມາຍາມນີ້ນີ້ ບໍ່ມີແລ້ວເດັກນ້ອຍເນາະ ເຂົາໄປໝົດແລ້ວ. ນ້ຳນີ້ເຂົາຈະໃຊ້ເດ້ ນີ້ຄືນ້ຳກິນເຂົາເຈົ້າ ນ້ຳບາດານນີ້ເຂົາຈະກິນຢູ່ນີ້ເນາະ. ໂຕນັ້ນເຂົາຈະໄວ້ໃຊ້ອາບຢ່າງດຽວພີ່ນ້ອງເອີຍເນາະ. ນ້ຳຢູ່ນັ້ນມັນຈະບໍ່ສະອາດປານໃດເນາະ. ສະບາຍດີບັກຫຼ້າ ຈ່າຍແກ້ວມາ ຈ່າຍແກ້ວ. ເຈົ້າຊື່ຫຍັງ? ຊື່ຄວນ. ຊື່ຄວນ. ເອົ້າ ຂອບໃຈລູກ. ຂອບໃຈ. ຂອບໃຈ. ອັນນີ້ເຮືອນເຈົ້າ? ເຮືອນເພິ່ນ ຢູ່ກັນຈັກຄົນ? ສີ່. ຢູ່ສີ່ຄົນ. ມີລູກ ລູກຊາຍຢູ່ນຳກັນ. ເອົ້າ ຂອບໃຈ. ໂດຍ. ເຮືອນເພິ່ນເປັນເຮືອນຊົງແບບດັ້ງເດີມໄດ໋ພີ່ນ້ອງເອີຍເນາະ ເຮືອນຊົງແບບດັ້ງເດີມເລີຍໄດ໋ ເຮືອນເພິ່ນນີ້ ເຫັນບໍ່? ເປັນເຮືອນຊົນເຜົ່າບຣູເຮົາຢູ່ທາງເຂດນີ້. ຕອນເຊົ້າໆນີ້ຈະເຫັນເຂົາຕຳເຂົ້າຢູ່ນີ້ແຫຼະນີ້ ຕຳເຂົ້າໂປກໂປກໂປກຢູ່ນີ້ແຫຼະເນາະ ຕອນເຊົ້າເນາະ. ປະມານຈັກໂມງນີ້ຕຳອີກຕອນແລງນີ້? 3-4 ໂມງເນາະ. 3-4 ໂມງກໍຕຳແລ້ວ. ອັນນີ້ແມ່ນ ໂອ້ ອັນນີ້ເຂົ້າ ເຂົ້າໄຮ່ ຕາກແດດໄວ້. ຕອນແລງນີ້ເພິ່ນກະເກັບອັນເຂົ້າເຮັດໃຫ້ ຕອນແລງນີ້ກະເພິ່ນກະເກັບໃຫ້ມັນອອກເໝິດພີ່ນ້ອງ ຂີ້ເຂົ້າແບບຊີ້ເນາະ ຟາງເຂົ້າແບບຊີ້ນີ້ ຟາງເພິ່ງນີ້ເພິ່ນເກັບອອກເໝິດແລ້ວ ເກັບອອກເໝິດແລ້ວເພິ່ນກໍເອົາໄປຕຳເນາະ ໄປຕຳ ຕາກໄວ້ກ່ອນ. ແດດແລ້ວ ຈັກໜ້ອຍຖືກຊ່ວງຝົນນີ້ແຮ່ງຢູ່ຍາກທາງນີ້ ຕາກເຂົ້າກໍບໍ່ໄດ້ ຕາກເຂົ້າກໍຕ້ອງໄດ້ໄປຕາກຢູ່ໃນເຮືອນພຸ້ນແຫຼະ ບັດດັງໄຟຕາກເອົາ. ເອົາ ຍ່າງເລາະໆໄປພີ່ນ້ອງ ມາໃນຊ່ວງນີ້ກໍຈະເຫັນຊາວບ້ານເຂົາເຈົ້າ ເຫັນຊາວບ້ານເຂົາເຈົ້າອັນນັ້ນ ຕາກແຄມໄວ້ຕາມບໍລິເວນເຮືອນແບບຊີ້ແຫຼະເນາະ ຕາກແຄມໄວ້ຕາມບໍລິເວນເຮືອນແບບຊີ້ ໂລໜຶ່ງ 8,000 ໂລໜຶ່ງ 10 ກວ່າບາດພີ່ນ້ອງ 10 ກວ່າບາດໜ້ອຍໜຶ່ງ ປະມານ 11 ບາດນີ້ແຫຼະ ຕໍ່ 1 ກິໂລນະ. ສ່ວນຊິໄດ້ແຄມກິໂລໜຶ່ງກໍບໍ່ງ່າຍພີ່ນ້ອງເນາະ ບໍ່ງ່າຍ ຄືເຫັນເບິ່ງເຮືອນຊານ ບັກງາມໆ ຍອມຮັບວ່າໝູ່ບ້ານນີ້ເປັນໝູ່ບ້ານແບບຢູ່ໃນຈິນຕະນາການຂອງເດັກນ້ອຍຫຼາຍໆຄົນເນາະ ບໍ່ວ່າຈະເປັນທາງເຂດເມືອງເນາະ ຫຼືວ່າຄົນຍຸກ 90 ພີ່ນ້ອງ ທີ່ວ່າໄດ້ມາເຫັນ ແລະ ຄິດຮອດຕອນທີ່ວ່າເຮົາວາດຮູບ ຫຼືວ່າແຕ້ມຮູບເນາະ ຕາມໃຈ ອາຈານບອກໃຫ້ແຕ້ມຮູບຕາມໃຈເດີ ກະຄິດມາແບບຊີ້ແຫຼະພີ່ນ້ອງເອີຍເນາະ ມີລຳທານ ມີເຮືອນໄມ້ກະແຕະເນາະ ມີເຮືອນມຸງຫຍ້າຕ່າງໆ ພີ່ນ້ອງ ຢາກຄືກັນເລີຍກັບໃນຈິນຕະນາການຂອງຄົນຍຸກ 90 ຫຼືວ່າເດັກນ້ອຍຢູ່ໃນເຂດໃນເມືອງແຕ່ເມື່ອກ່ອນພີ່ນ້ອງເອີຍເນາະ ຢາກຫາເບິ່ງໄດ້ຍາກແລ້ວໃດ໋ ທຸກມື້ນີ້ມັນຈະເລີນໄປ ຈະເລີນໄປເມືອໜ້າພີ່ນ້ອງເອີຍເນາະ ຕໍ່ໜ້າໄປນີ້ອາດຈະບໍ່ມີແລ້ວແຫຼະ ໝູ່ບ້ານແບບຊີ້ ເຮືອນມຸງຝາກະແຕະມຸງຫຍ້າພີ່ນ້ອງເນາະ ຝາກະແຕະມຸງຫຍ້ານີ້ອາດຈະບໍ່ມີຕໍ່ໜ້າໄປເນາະ. ນີ້ເຮົາມາເບິ່ງມຸມນີ້ແຮ່ງຄັກພີ່ນ້ອງເອີຍ ວ້າ ຄັກໆເລີຍມຸມນີ້ເນາະ ໂອ້ ເຫັນບໍ່? ບັນຍາກາດດີຂະໜາດພີ່ນ້ອງເນາະ ບັນຍາກາດດີຂະໜາດ. ຍອມຮັບວ່າເຂດນີ້ນີ້ເປັນເຂດພູດອຍເນາະ ເປັນເຂດພູດອຍທີ່ວ່າບັນຍາກາດດີອີກເຂດໜຶ່ງພີ່ນ້ອງເອີຍ ທີ່ໜ້າສົນໃຈເນາະ. ສຳລັບວ່າໃຜຢາກມາທ່ອງມາທ່ຽວນີ້ ສາມາດເຂົ້າມາໄດ້ເນາະ ໝູ່ບ້ານນີ້ສາມາດເຂົ້າມາໄດ້ ເພາະວ່າບ່າວໂນດເຫັນນັກທ່ອງທ່ຽວທາງຝັ່ງໄທມາຫຼາຍພີ່ນ້ອງເນາະ ແລ້ວກະຢູທູບເບີຫຼາຍໆຊ່ອງເຂົາກໍມາຖ່າຍເນາະ ເປັນທາງຝັ່ງໄທແຫຼະພີ່ນ້ອງເອີຍເນາະ. ແຕ່ວ່າເວລາຊິເຂົ້າມາກະຕ້ອງໄດ້ມີຄົນພາເຂົ້າມາເດີພີ່ນ້ອງເນາະ ເວລາຈະເຂົ້າມາໄດ໋ ຕ້ອງມີຄົນພາເຂົ້າມາເທົ່ານັ້ນເນາະ ຈຶ່ງມາໄດ້ ເຮົາມາຜູ້ດຽວບໍ່ໄດ້ພີ່ນ້ອງເນາະ. ເພາະວ່າຢູ່ຕາມແຕ່ລະໝູ່ບ້ານກໍຊິມີກົດລະບຽບຂອງເຂົາ ຫຼືວ່າມີປະເພນີທີ່ວ່າເຮົາຍັງບໍ່ທັນຮູ້ເນາະ. ເອົາ ອັນນີ້ກໍຄືຂໍ້ມູນທີ່ວ່າບ່າວໂນດບອກພີ່ນ້ອງເດີເນາະ. ໂອ້ ມາມຸມນີ້ແຮ່ງຄັກພີ່ນ້ອງເອີຍເນາະ ບັນຍາກາດນີ້ ໂອ້ຍ ມຸມສູງນີ້ເຫັນໝົດເລີຍບາດນີ້ ບັກງາມໆເລີຍແຫຼະພີ່ນ້ອງເອີຍເນາະ. ມຸມສູງນີ້ ໂອ້ 360 ອົງສາ ພູເຂົາອ້ອມຮອບເລີຍ ເຮືອນຊານເພິ່ນ. ຂຶ້ນມາຂ້າງເທິງພີ່ນ້ອງເນາະ ມາເບິ່ງບັນຍາກາດໝູ່ບ້ານເພິ່ນ. ຊ່ວງນີ້ເພິ່ນກໍຂາຍແຄມ ເຮັດແຄມຂາຍເຕັມເລີຍ ຕາກໄວ້ຢູ່ໜ້າບ້ານ ເຮືອນຊານໃຜມັນ. ໂຕ ຊ່ອຍແຮງກັນເດ້ ຄອບຄົວເພິ່ນນີ້ ຊ່ອຍເຫຼືອກັນ. ສະບາຍດີພໍ່. ເອີ ເຈົ້າ ເຈົ້າ ເຈົ້າ. ໂອ້ຍ ສຳບາຍດີ ສຳບາຍດີ. ເຈົ້າ ເຈົ້າ ເຈົ້າ. ຈື່ໄດ້ຢູ່ບໍ່? ຮະ? ຈື່ຢູ່ບໍ່? ຈື່ຢູ່ເລີຍ. ກະໂຕກແລ້ວຢູ່ບໍ່? ແລ້ວ ແລ້ວ. ກະໂຕກແລ້ວບໍ່? ເອີ. ໂອ້ ບ່າວໂນດເອົາເງິນໃຫ້ເພິ່ນຊຸດກ່ອນນີ້ 50 ພັນ ໃຫ້ເພິ່ນເຮັດກະໂຕກໃຫ້ເນາະ. ເພິ່ນວ່າແລ້ວແລ້ວ ຂາຍແລ້ວບໍ່ຈັກ? ຂາຍແລ້ວ ຂາຍກະໂຕກຫັ້ນ. ເອີ. ຍັງແຕ່ບໍ່ໃຊ້ຕີນເດ້. ຍັງບໍ່ໄດ້ໃຊ້ຕີນບໍ່? ເອີ ຍັງ. ໂອ້ຍ ຄິດວ່າໃຊ້ຕີນໃຫ້ແຫຼະ. ເອີ ມາຊຸດໜ້າອີກລະ. ມາຊຸດໜ້າເນາະ. ເອີ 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 ເອີ. ອັນກະໂຕກນະ ປົກກະຕິເພິ່ນຂາຍ 30 ພັນ. ເອີ. ແລະບ່າວໂນດຊື້ນຳເພິ່ນ 50 ເອົາໃຫ້ເພິ່ນ 50 ພັນເລີຍ ໃຫ້ເພິ່ນໃສ່ຕີນໃຫ້ ໃຫ້ໃສ່ຕີນໃຫ້ເດ້. ເອີ. ກະລະ ເພິ່ນວ່າເພິ່ນຊິເຮັດໃຫ້ ແຕ່ວ່າເພິ່ນຍັງເຮັດບໍ່ທັນແລ້ວພີ່ນ້ອງ. ຕີນມັນຢາກເຮັດຍາກໜ້ອຍໜຶ່ງເນາະ. ຍັງ. ກະບໍ່ໄດ້ເລັ່ງພໍ່ເພິ່ນດອກ ອັນນີ້ເຮົາກໍຄືມາຫຼິ້ນຊື່ໆ. ເອີ ມາຖາມວ່າເພິ່ນ ຖ້າວ່າແລ້ວກະ ເອີ ຊິເອົາເມືອ ຖ້າວ່າບໍ່ແລ້ວກະບໍ່ເປັນຫຍັງ ປະໄວ້ນຳພໍ່ເພິ່ນກ່ອນ. ເອີ ເດີ. ມາຊຸດໜ້າຊິມາເອົານຳເດີ. ເອີ ແລ້ວ ທິດໜ້ານີ້ມາອີກ ມາອີກ. ດຽວທິດໜ້າຊິມາແວ່. ຂ້ອຍຖ້າບໍ່ເຫັນ ໄປເຮັດຢ້ານໝູ່ເອົາຊັ້ນ. ເອີ. ເຮັດແລ້ວໝູ່ເອົາ. ໝູ່ເອົາກ່ອນເນາະ. ເອີ ເອີ ເພິ່ນເຮັດແລ້ວແຫຼະ ເຂົາເຈົ້າເອົາໄປໃຊ້ແລ້ວ ເຂົາເອົາໄປ ເຂົາຊື້ໄປແລ້ວພີ່ນ້ອງເອີຍ. ເຂົາໄປໃຊ້ແລ້ວ. ເອີ ເອົາ ມາຊຸດໜ້າ ບໍ່ເປັນຫຍັງ ມາຊຸດໜ້າ. ໂດຍ ໂດຍ ໂດຍ. ອັນນີ້ພໍ່ເພິ່ນນີ້ກຳລັງເກັບແຄມ. ເອີ. ແຄມນີ້ມີສວນບໍ່ ຫຼືໄປເກັບຕາມພູ? ບໍ່ນະ ເກັບຕາມພູ ລົງຕາມປ່າ. ໂອ້ ເກັບຕາມປ່າພຸ້ນພີ່ນ້ອງ. ແຄມນີ້ເພິ່ນໄປເກັບຕາມປ່າ ເພິ່ນຈະບໍ່ມີສວນໄດ໋ທາງນີ້ໄດ໋. ໄດ້ຫຼາຍເນາະ. ດຽວນີ້ເຂົາຊື້ໂລເທົ່າໃດແລ້ວ? ເຂົາຊື້ໂລ 8000. ໂອ້ ໂລ 8000. ໂລ 8000 ກີບ 8000 ດົງ. ເອີ ມາເຂົາບໍ່ຂາຍຫັ້ນ ເຂົາຈະໄດ້ໂລໜຶ່ງ 20 ພັນ. ໂອ້ ເຂົາຈະໄດ້ຫັ້ນນະ. ບາງຄົນຫັ້ນແມ່ນບໍ່? ເອີ ບາງຄົນ. ເອີ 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 ແມ່ນໄດ໋. ບ່າວໂນດໄປຖາມເບິ່ງຢູ່ທາງອັນຈຸດສຸມຜາບັງ ເຂົາຂາຍໂລໜຶ່ງ 18 ພັນ ຕາກແຫ້ງ. ອັນນີ້ກໍ 18 ພັນເລີຍເວີຍ. ເອີ 18 ພັນ. ໂອ້ ບໍ່ແມ່ນໂລ 8000 ເນາະ. ເອີ 18 ພັນ. ໂລ 18 ພັນ. ຕາກແຫ້ງລະໂລ 18 ພັນ ພີ່ນ້ອງ. ໂອ້ ສ່ວນຊິໄດ້ໂລໜຶ່ງນີ້ບໍ່ໄດ້ງ່າຍເດ້. ເອີ ຍາກເຕີບພີ່ນ້ອງເອີຍເນາະ. ນີ້ໄດ໋ນີ້ ເກັບມາແລ້ວກໍມາຈີ່ກັບຊີ້ແລ້ວ. ຜູ້ດຽວບໍ່ມາບໍ່? ມາຜູ້ດຽວ. ໂອ້ ເອົາຜູ້ດຽວ ມາຜູ້ດຽວ ມາແລ້ວກໍກັບ. ເອີນະ. ບໍ່ໄດ້ນອນຢູ່ພີ້ ມາຜູ້ດຽວພີ່ນ້ອງເອີຍ. ມື້ນີ້ບໍ່ໄດ້ມານຳ ຜອ ສີຫອມເພິ່ນຊ້ຳ. ຜອ ສີຫອມເພິ່ນກະໄປສະໝວຍເນາະ ຈັກມາຫຼືຍັງບໍ່ຮູ້ຄືກັນ. ນີ້ບ່າວໂນດກະມາຖ່າຍທຳໃຫ້ພີ່ນ້ອງໄດ້ເບິ່ງສາຍທ່ຽວພີ່ນ້ອງ. ມາມື້ນີ້ກໍຄືເດີນທາງກັບເດ້ ບໍ່ໄດ້ອັນນັ້ນ ບໍ່ໄດ້ນອນພີ່ນ້ອງເນາະ. ອ້າວ ດີ. ນີ້ແຫຼະ. ເອົາ ມາທິດໜ້າເນາະ. ໂດຍ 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 ດຽວທິດໜ້າ. ເອີ ໂດຍ. ແລ້ວບໍ່ທິດໜ້າກໍໄດ້ ມື້ອື່ນນີ້ ມື້ຮືນີ້ກໍໄດ້. ໄດ້ ໄດ້ ພຸ້ນແຫຼະ ອາທິດໜ້າ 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 ອາທິດໜຶ່ງ ມີແຕ່ເຈົ້າເອົາໄວ້ໃຫ້ເຮົາ. ເຈົ້າ ເຈົ້າ. ເດີ. ເອີ. ຄືວ່າເຮົາມາ ເຮົາບໍ່ໄດ້ມາອາທິດໜ້າ ກໍເອົາໄວ້ກ່ອນ ດຽວຊິມາຫາດອກ. ເອີ ເອີ. ໂດຍ ໂດຍ ໂດຍ. ເຮົາຂຶ້ນມາຈຸດສູງສຸດແລ້ວເນາະ. ອັນນີ້ຄືຈຸດສູງສຸດຂອງບ້ານຕານາງ ບ້ານຕານາງ 2 ພີ່ນ້ອງເອີຍເນາະ. ເປັນໝູ່ບ້ານທີ່ວ່າໜ້າສົນໃຈກວ່າໝູ່ແຫຼະ ຄືເຫັນພີ່ນ້ອງເອີຍເນາະ. ປາດໂທ້ ຖ້າວ່າເຮົາມາຕອນແລງນີ້ ກິດຈະກຳຢູ່ໝູ່ບ້ານເພິ່ນນີ້ແຮ່ງຊິຫຼາຍກວ່ານີ້ອີກພີ່ນ້ອງເນາະ. ອັນນີ້ເຮົາມາຕອນທ່ຽງໆ ໄດ໋ນີ້ ກະຊິບໍ່ມີຫຍັງຫຼາຍພີ່ນ້ອງ. ເຮົາກະເຫັນເດັກນ້ອຍຫາຢູ່ຫາກິນຕາມຫ້ວຍຕາມຄອງເທົ່ານັ້ນແຫຼະພີ່ນ້ອງ. ແລ້ວກະເຫັນເຂົາເຈົ້າອາບນ້ຳລ້າງລົດ ບໍ່ມີຫຍັງຫຼາຍພີ່ນ້ອງ. ນອກຈາກນັ້ນຊາວບ້ານເຂົາເຈົ້າກະອັນນັ້ນ ເກັບແຂມເນາະ ເອົາແຂມມາຕາກ ຕາມບໍລິເວນເຮືອນຊານເຂົາເຈົ້ານີ້ຈະເປັນແຂມທັງໝົດເລີຍ. ແຂມນີ້ກໍຄືໃບກວາດ ຫຼືວ່າໃບຟອຍ ທີ່ວ່າເຂົາເຈົ້າຈະເອົາໄປຂາຍໃຫ້ກັບພໍ່ຄ້າຊາວຫວຽດນາມພີ່ນ້ອງເນາະ ໄປເຮັດກັບໄມ້ກວາດທຳຄວາມສະອາດບ້ານພີ່ນ້ອງເນາະ ແຂມນີ້. ມຸມ 360 ອົງສາ ມຸມສູງ ບັນຍາກາດບັກດີໆ ເລີຍແຫຼະພີ່ນ້ອງ ບັນຍາກາດບັກດີໆ ເລີຍ. ແຕ່ເມື່ອກ່ອນນີ້ ຖ້າວ່າຍຸກ 10 ປີຂຶ້ນຫຼັງນີ້ ເຮືອນຊານເຂດນີ້ຈະບໍ່ແມ່ນແບບນີ້ເດ້ພີ່ນ້ອງເນາະ ຈະມຸງຫຍ້າ ມຸງໃບຕອງຄໍ້ພີ່ນ້ອງເນາະ ອ້ອມຜາກະແຕະເຮືອນຊານນີ້ເນາະ. ແຕ່ວ່າມາໃນປັດຈຸບັນນີ້ກໍມີຢູ່ພີ່ນ້ອງ ເຮືອນຝາກະແຕະນີ້ ຕ່າງແຕ່ວ່າເຂົາເຈົ້າມຸງສັງກະສີໝົດແລ້ວເນາະ. ແຕ່ວ່າມາຊຸດກ່ອນນີ້ບໍ່ມີໄຟຟ້າເດ້ ທາງນີ້ບໍ່ມີໄຟຟ້າ ບໍ່ມີນ້ຳບາດານເນາະ. ການຫາຢູ່ຫາກິນຂອງຊາວບ້ານເຂົາເຈົ້າ ຫຼືວ່າການໃຊ້ຊີວິດໄປທາງເຂດນີ້ກໍເປັນແບບດັ້ງເດີມອີ່ຫຼີອີ່ຫຼໍພີ່ນ້ອງ. ບັນຊວນ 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 ໂອ້ ກິດຈະກຳຍາມທ່ຽງຂອງຄົນໃນຊົນນະບົດເຮົາ. ກ່ອນຈະໄດ້ເງິນບໍ່ໄດ້ງ່າຍ ນັ່ງຕາກແດດ ມ້ຽນແຂມເພິ່ນ ບໍ່ນັ່ງຢູ່ຮົ່ມເລີຍເນາະ ເຮັດຢູ່ແດດເລີຍອີ່ພໍ່ກະ ນີ້ ເຮັດຢູ່ແດດເລີຍພີ່ນ້ອງເອີຍ. ໃບແຂມ ຍອດແຂມ ເອົາມາແກະອອກເນາະ ແກະອອກ ມາເດັດອອກເທື່ອລະໜ້ອຍແບບຊີ້ ແລ້ວກໍຫັກກ້ານມັນຖິ້ມພີ່ນ້ອງ. ບໍ່ໄດ້ຂາຍເປັນກ້ານຍາວເດ້ ຢູ່ທາງນີ້ເຂົາຈະຕິດເປັນໂລຂາຍ. ຕາກແດດເລີຍເນາະ ເຈົ້າກະ ເຮົາກໍຕາກແດດຄືກັນ. ວິຖີຊີວິດໄທບ້ານເຂົາເຈົ້າ ບໍ່ໄດ້ງ່າຍ ກ່ອນຈະໄດ້ເງິນ 10 20 ພັນ ພີ່ນ້ອງເອີຍເນາະ ກ່ອນຈະໄດ້ເຮືອນໃໝ່ຫຼັງໜຶ່ງ ບາງຄົນກໍເປັນ 10 ປີ 20 ປີຈຶ່ງໄດ້ເດ້ ເຮືອນໃໝ່ເນາະພໍ່ເນາະ. ບ້ານນີ້ບໍ່ໄດ້ໃຊ້ໄຟຟ້າເນາະ ບໍ່ມີເງິນດຶງເຂົ້າ. ການດຶງໄຟຟ້າເຂົ້າຢູ່ໝູ່ບ້ານນີ້ແພງພີ່ນ້ອງ ຜູ້ໜຶ່ງນີ້ຖືກ ເຮືອນຫຼັງໜຶ່ງຖືກຢູ່ປະມານ 6 ລ້ານ 6 ລ້ານປາຍ ໄລ່ສະເລ່ຍກໍຖືກຢູ່ປະມານ 10,000 ບາດພີ່ນ້ອງເອີຍເນາະ 10,000 ບາດ ດຶງເຂົ້າເຮືອນເຂົ້າຊານ ແລ້ວກໍມາຈ່າຍແຕ່ລະເດືອນອີກ. ເວລາເຮົາໃຊ້ໄຟ ເຮົາຕ້ອງໄດ້ຈ່າຍຄ່າໄຟ ແຕ່ທາງເຂດນີ້ເຂົາບໍ່ໃຊ້ພີ່ນ້ອງ ເຖິງຈະມີໄຟຟ້າເຂົາກໍບໍ່ໃຊ້ ເພາະວ່າເງິນຄຳມັນຫາຍາກພີ່ນ້ອງ. ເສດຖະກິດຄຸມື້ນີ້ ໃຜໆກໍຍາກຄືກັນໝົດເລີຍເນາະ. ອັນນີ້ກໍເອົາອາເຈົ້າບໍ່? ເຈົ້າ. ໂອ້ຍ ເອົາອາເຈົ້າ ເຈົ້າ ເພິ່ນເອົາອາເຈົ້າເພິ່ນພີ່ນ້ອງເອີຍເນາະ ເອົາອາເຈົ້າ ເອົາອາເຈົ້າເດ້ ທາງນີ້ ເຈົ້ານີ້ ອາເຈົ້າໝົດສອງເລີຍບໍ່ນີ້? ເຈົ້າໝົດ. ອາເຈົ້ານີ້ຄືຫຼານເດີ ຫຼານ ຫຼານຊາຍ ຫຼານຍິງນະ. ຫຼານຊາຍ ຫຼານຊາຍ ຍິງ ຍິງໝົດ ຍິງໝົດ. ໂອ້ ຂອບໃຈ ຂອບໃຈ. ໃຫ້ຜູ້ນັ້ນນຳເດີ ຜູ້ນັ້ນນຳ ປັນກັນເລັກໆນ້ອຍໆ. ນີ້ຢູ່ເຮືອນກໍໜຶ່ງ ໜຶ່ງຄົນນະ. ມີຄົນບໍ່? ຫຼານບໍ່ນະກະ? ຫຼານໝົດ. ຄືວ່າຫຼານມັນເນາະ. ເອົານີ້ເຈົ້າແກ້ວ ໃຊ້ແກ້ວເອີຍ. ນີ້ ໃຫ້ຜູ້ນັ້ນນຳ ກິນນຳກັນ ມັນບໍ່ຫຼາຍພີ່ນ້ອງເອີຍ ຍັງຊິເຂົ້າໄປຫຼາຍໝູ່ບ້ານອີກ. ຂອບໃຈ. ໂດຍ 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 ເດີ ມີບໍ່ຫຼາຍ ຍາຍເດັກນ້ອຍໃນໝູ່ບ້ານເພິ່ນ ຄືຊິບໍ່ຕື່ນແຕ່ນອນທາງນັ້ນ. ເອົາ ຍ່າງເລາະໆ ພີ່ນ້ອງເອີຍເນາະ ເບິ່ງໝູ່ບ້ານເພິ່ນ ຜູ້ຄົນກະຖືວ່າ ໂອ້ ຂ້າງໜ້າເຮົານີ້ ເຂົາເຈົ້າເຮັດແບບຊີ້ໄວ້ນີ້ ເຂົາຊິເຮັດເຮືອນແບບໃດພີ່ນ້ອງ? ນີ້ ເຫັນບໍ່? ເວລາເຂົາເຈົ້າສ້າງຄອບຄົວໃໝ່ນີ້ ບາງຄົນເຂົາຈະເຮັດເຮືອນຫຼັງນ້ອຍໆຢູ່ກ່ອນເນາະ ພື້ນທີ່ດິນຕ່າງໆນີ້ເປັນພື້ນທີ່ດິນຂອງພໍ່ແມ່ເຂົາເຈົ້າ ເຂົາຢູ່ຂ້າງໆກັນເລີຍ ເຂົາຈະຂຸດ ຂຸດໃຫ້ມັນພຽງແລ້ວເຂົາຈະຕັ້ງເຮືອນໃສ່ນີ້ ຂຸດພຽງແລ້ວ ແລ້ວເຂົາກໍຕັ້ງເຮືອນໃສ່ເນາະ ຕັ້ງເຮືອນໃສ່ ຢູ່ໄປກ່ອນພີ່ນ້ອງ ຊ່ຳຊາວ່າມີເງິນມີຄຳແລ້ວ ເຂົາເຈົ້າກໍເຮັດເຮືອນຫຼັງໃຫຍ່ເນາະ ບາງຄົນເຮັດເປັນເຮືອນຫຼັງນ້ອຍໆຢູ່ ຄືກະທ່ອມນ້ອຍພີ່ນ້ອງເອີຍ. ນີ້ກໍຊິເປັນເຮືອນໄມ້ໝົດເນາະ ຢູ່ເທິງນີ້ເປັນເຮືອນໄມ້ແລ້ວ ທາງລຸ່ມມັນຈະເປັນເຮືອນຝາກະແຕະ. ຍາມເຊົ້າໆນີ້ຈະເຫັນຊາວບ້ານເຂົາເຈົ້ານີ້ນັ່ງຜິງໄຟຢູ່ນີ້ໂລດໃດ໋. ນີ້ກໍຄືເຄື່ອງທຳຄວາມອຸ່ນ ໃຫ້ຮ່າງກາຍອຸ່ນ ກະເປັນເຕົາໄຟແບບຊີ້ເນາະ ເປັນຄລາສສິກເລີຍພີ່ນ້ອງເອີຍ ຄລາສສິກ ຄລາສສິກໄດ້ຢູ່ທາງເຂດນີ້. ອັນນີ້ຄືເຕົານ້ຳ ການ້ຳແຕ່ສະໄໝສົງຄາມໂຮຈິມິນເນາະ. ອາຍຸການໃຊ້ງານນີ້ 6 ຫາ 70 ປີແລ້ວພີ່ນ້ອງ 60 ປີຫາ 70 ປີແລ້ວ ເຕົ້ານ້ຳໂຕນີ້ເນາະ. ເຄື່ອງບູຮານນີ້ຫຼາຍເດ້ນີ້. ອັນນີ້ກໍຄືກັນພີ່ນ້ອງ ອັນນີ້ກໍຈະເປັນຄຸໂຍມເນາະ ແຕ່ສະໄໝສົງຄາມບໍ່ໄດ້ຄຸໂຍມອັນນີ້ 60 ປີຫາ 70 ປີພີ່ນ້ອງເອີຍເນາະ. ຄຸໂຍມແບບຊີ້ ຢູ່ທາງເຂດນີ້ຈະມີຫຼາຍ ຢູ່ກ້ອງຕາລ່າງພຸ້ນນີ້ຈະມີອັນນັ້ນ ກະປາງລະເບີດ ນີ້ເຫັນບໍ່? ກະປາງລະເບີດນີ້ເພິ່ນເກັບມາແຕ່ຫົວພູພຸ້ນເດ້. ແຕ່ເມື່ອກ່ອນນີ້ເຂົາຈະເຮັດເສົາເລົ້າ ເສົາເຮືອນຕ່າງໆ ພີ່ນ້ອງເນາະ. ມາໃນຊ່ວງນີ້ບໍ່ຢາກຫຼາຍແລ້ວ ຢູ່ທາງເຂດນີ້ ສົງໄສຂາຍໝົດແລ້ວເນາະ ຂາຍໃຫ້ຫວຽດນາມໝົດແລ້ວ. ແຕ່ວ່າເຮົາໄປທາງເຂດເມືອງນອງ ໄປທາງເຂດອັນຕາໂອ້ຍ ໄປທາງເຂດເມືອງສະໝວຍ ແຂວງສາລະວັນນີ້ ທາງນັ້ນຍັງຫຼາຍຢູ່ພີ່ນ້ອງເນາະ. ກະປາງລະເບີດນີ້ ເປັນເສົາເລົ້າ ເປັນເສົາເຮືອນ ຢູ່ກ້ອງຕາລ່າງຈັ່ງຊີ້ກໍລ້ຽງໝູໄປພ້ອມ ເຂົາເຈົ້າ. ສຳບາຍດີ ສຳບາຍດີ. ເຮົາຂໍຖາມແດ່ ບ້ານນີ້ເປັນບ້ານຕາໜ່າງສອງບໍ່? ໂອ້ ບ້ານຕາໜ່າງ ບ້ານຕາໜ່າງສອງ. ອ້າຍເພິ່ນນີ້ເປັນພໍ່ບ້ານເນາະ ພໍ່ບ້ານບ້ານຕາໜ່າງນີ້. ເຮົາຂໍຖາມຊື່ເຈົ້າແດ່ ເຈົ້າຊື່ຫຍັງເກາະ? ເຈົ້ານະຊື່ຫຍັງ? ຊື່ເຈົ້າ? ທອງ. ຊື່ທອງ. ບ້ານນີ້ມີຈັກຫຼັງຄາເຮືອນ ສະເພາະອັນຈຸດນີ້? ເບິ່ງນະ ຈື່ບໍ່? ຮອດບໍ່ 30 40? 32. 32 ຫຼັງຄາເຮືອນ. 32 ຫຼັງຄາເຮືອນພີ່ນ້ອງ ບ້ານເພິ່ນນີ້ ເປັນບ້ານທີ່ວ່າຄັກເນາະ ມີແມ່ນ້ຳລຳທານໄຫຼຜ່ານບ້ານ. ແຕ່ກ່ອນນີ້ເຮືອນຄົນຫຼາຍແບບຊີ້ບໍ່? ຫຼາຍ. ໂອ້ ຫຼາຍແບບຊີ້. ຫາກແຕ່ກ່ອນນີ້ມຸງຫຍ້າເດ້ເນາະ. ມຸງຫຍ້າ ບໍ່ມີໄຟຟ້າ ເຂົ້າອອກຍາກເນາະແຕ່ກີ້. ຍາກ. ເຂົ້າອອກຍາກພີ່ນ້ອງເອີຍ. ແຕ່ວ່າມາ ຮະ? ຜູ້ເຖົ້າ. ໂອ້ ໂອ້ ຜູ້ເຖົ້າໄປຍາກມາຍາກເນາະ. ເຈັບປ່ວຍກະໄປຫວຽດນາມແດ່ ໄປເມືອງແດ່ເນາະ ໄປເມືອງເຊໂປນແດ່ ໄປຫວຽດນາມແດ່ພີ່ນ້ອງ. ເວລາເຈັບເວລາປ່ວຍເພິ່ນກະ ເອົາ ນີ້ແຫຼະວິຖີຊີວິດໄທບ້ານເຂົາເຈົ້າ. ຊ່ວງນ້ຳແຫ້ງນີ້ມັນບໍ່ຖ້ວມບໍ່? ຖ້ວມ. ຖ້ວມຮອດໃສ? ຖ້ວມໝົດບໍ່ທາງລຸ່ມນະ? ໂອ້ ຫວ່າງເຂົາຕຳເຂົ້າພຸ້ນ. ໂອ້ ກ້ອງຕາລ່າງເຮືອນເລີຍພີ່ນ້ອງ. ຊ່ວງນ້ຳມັນແຫ້ງໃດ໋. ຖ້ວມທຸກປີບໍ່? ທຸກປີ. ຖ້ວມທຸກປີເລີຍເພິ່ນວ່າເນາະ. ເອົາ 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 ມັນເກີນເນາະ. ຫາກຖ້ວມ ຖ້ວມບຶດດຽວກໍໄປເນາະ. ຖ້ວມທຳມະດາ. ຖ້ວມແລ້ວ ແລ້ວກະຖ້ວມໄວນະພີ່ນ້ອງເນາະ. ນ້ຳຖ້ວມແລ້ວກະໄປໄວຫັ້ນນະ. ຖ້ວມບຶດດຽວເພິ່ນວ່າ. ເອົາ ຂອບໃຈໄດ້ເດີ. ໂດຍ ໂດຍ ຕາກແຄມຢູ່ເນາະ. ພຸ້ນ ເພິ່ນຕາກແຄມຢູ່ລຸ່ມພຸ້ນ. ຊ່ວງນີ້ແຄມ ຂາຍແຄມໃຫ້ກັບພໍ່ຄ້າຫວຽດນາມພີ່ນ້ອງເອີຍເນາະ. ເຮົາໄປບ້ານໃດກໍຄືກັນໝົດພີ່ນ້ອງ ຢູ່ທາງເຂດຊາຍແດນລາວຫວຽດເຮົານີ້ເນາະ. ເພິ່ນຈະຂາຍແຄມແບບຊີ້ແຫຼະເນາະ. ຕາມໜ້າບ້ານນີ້ຈະປູກ ບໍ່ແມ່ນຈະປູກ ຈະອັນຕາກເຕັມເລີຍ. ເຂົ້າມາເຮົາໃນຊ່ວງນີ້ກໍບໍ່ຄ່ອຍມີກິດຈະກຳຫຍັງຫຼາຍເດີພີ່ນ້ອງ ຕ້ອງຂໍໂທດຂໍອະໄພນຳໝົດສູ່ຜູ້ສູ່ຄົນເນາະ ທີ່ວ່າມາຕິດຕາມຮັບຊົມ. ມີແຕ່ວິຖີຊີວິດໄທບ້ານເຂົາເຈົ້າ ຄືເດັກນ້ອຍໃນເຂດຊົນນະບົດແບບຊີ້ແຫຼະພີ່ນ້ອງເນາະ. ຕຶບ ຕຶບ ຕຶບ. ຂະໜົມ ໃຜຊິເອົາກ່ອນ? ຍົກມືຂຶ້ນ. ໃຜຊິເອົາກ່ອນ? ໃຫ້ຜູ້ໃດກ່ອນວ່າ ໃຫ້ຜູ້ໃດກ່ອນກໍໄດ້ ຄືກັນໝົດ. ໃຫ້ຜູ້ນີ້ກ່ອນ. ຜູ້ນີ້ຊື່ຫຍັງ? ຜູ້ນີ້ຊື່ຫຍັງ? ຊື່ຕ້ອຍ. ອ້າວ ຂອບໃຈກ່ອນລູກ ຂອບໃຈ. ຢ້ຽມ ຈັບເອົາ. ໃຜໄດ້ແລ້ວ ໄປ. ໃຫ້ຜູ້ນີ້ກ່ອນ. ອ້າວ ຜູ້ນີ້ຊື່ຫຍັງ? ຊື່ເຊີກ. ຊື່ເຊີກ. ອ້າວ ຂອບໃຈກ່ອນລູກ. ອ້າວ ຊື່ຫຍັງ? ຄືຊິບໍ່ຮູ້. ເອົາ ເອົາ ຂອບໃຈວ່າຊີ້ເດີ. ຢ້ຽມ. ໃສຜູ້ໃດຍັງບໍ່ທັນໄດ້? ຍັງຜູ້ນີ້ແມ່ນບໍ່? ເອົາລູກເອົາ. ຊື່ຫຍັງເຈົ້າ? ນ້ອງຢາ. ນ້ອງຢາ. ເອົາ ຈັບເອົາ. ຂອບໃຈລູກ. ຂອບໃຈ. ຂອບໃຈໄວ້. ຂອບໃຈ. ຂອບໃຈ. ເອີຍ ຕົວນີ້ໄດ້ໝົດແລ້ວບໍ່? ຜູ້ຕຳເຂົ້າບາດນີ້ ຍັງຜູ້ຕຳເຂົ້າ. ເອົາລົງ ໃຈເດ້. ເອີ ເຮັດວຽກໄປພ້ອມ ຕຳເຂົ້າພ້ອມ. ຮູ້ບໍ່? ອ້າວ ຄືເຫັນພີ່ນ້ອງເອີຍເນາະ ເຮືອນຊານເຂົາເຈົ້າກໍຊິປະມານນີ້ເນາະ. ຊ່ວງນີ້ກໍເຮັດວຽກຕາມລະດູການນັ້ນແຫຼະເນາະ ຂາຍແຂມເນາະ ຂາຍແຂມໄປພ້ອມ. ບໍ່ໄດ້ງ່າຍພີ່ນ້ອງເອີຍ ກ່ອນຈະໄດ້ເງິນ 10-20 ພັນກີບເນາະ. ນີ້ຄືສິນຄ້າຕາມລະດູການ. ຊ່ວງນີ້ເຮົາຈະເຫັນຫຼາຍໆໝູ່ບ້ານທີ່ວ່າເຂົາເຈົ້າ ອັນນັ້ນ ເຂົາເຈົ້າຂາຍແຂມ ຫຼືວ່າຂາຍໃບ ຍອດໄມ້ກວາດພີ່ນ້ອງ ໄມ້ກວາດທີ່ວ່າເຂົາເຈົ້າໄປທຳຄວາມສະອາດຫັ້ນນະເນາະ. ແມ່ນໝົດເລີຍນີ້ ແຂມເພິ່ນນີ້. ເອີ ບໍ່ງ່າຍ ກ່ອນຈະໄດ້ເງິນໄດ້ຄຳພີ່ນ້ອງເອີຍເນາະ ບໍ່ງ່າຍເລີຍ. ມີນັກທ່ອງທ່ຽວໄທມາຫຼິ້ນບໍ່? ເອີ ມາຫຼິ້ນແລ້ວ ຄົນໄທ ຄົນໄທນີ້ເຂົາຈ່າຍເຂົາໝູ່ແລ້ວ. ເອີ ເຈົ້າບໍ່ໄປເອົານຳເຂົາເນາະ? ເອີ ບໍ່ເອົານຳເຂົາ ເຮົາພໍດີເຮົາບໍ່ຢາກແລ້ວ ເຮົາ ເອີ ເຂົາໄປ ມັນວ່າເມຍເຂົາໄດ້ເມຍ ເຂົາເມຍເອົາ ເຂົາບໍ່ມີເມຍ ພໍດີເຮົາຢູ່ເຊີຍໆເຮົາເລີຍ. ເອີຍ ເພິ່ນລະບໍ່ໄດ້. ເອີ ເພິ່ນລະ ເພິ່ນວ່າມີນັກທ່ອງທ່ຽວໄທມາຊຸດກ່ອນ. ເອີ ມາດົນແລ້ວບໍ່? ເຂົາມາດົນແລ້ວບໍ່? ມາ ບໍ່ ມາໃນວານນີ້ແຫຼະ ບໍ່ໄດ້ດົນເດ້. ເພິ່ນມາ ສອງສາມມື້ເດ້ເຂົາ. ໂອ້ ສອງສາມມື້ຫຼັງເນາະ. ເອີ ຈ້ະ ເພິ່ນມາຫຼິ້ນບ້ານເຈົ້າ. ເອີ ມາຫຼິ້ນບ້ານເຈົ້ານີ້ ແລະບໍ່ໄດ້ເຄື່ອງນຳເຂົາຊ້ຳເຈົ້ານະ. ເອີ ບໍ່ມີເດີ ເຄື່ອງບໍ່ມີ ເມັດໜຶ່ງບໍ່ມີ ຢ້ານວ່າເຂົາເລີຍຕົວະເອົາ. ໂອ້ ເອີ ເຈົ້າ. ອ້າວ ອັນນ່າ ມີນັກທ່ອງທ່ຽວໄທເພິ່ນມາຫຼິ້ນ ອັນ ເຈົ້າ ບ້ານເພິ່ນພີ່ນ້ອງ ມາຫຼິ້ນບ້ານຕາໜ່າງນີ້ ສອງສາມມື້ກ່ອນຫຼັງນີ້ເພິ່ນວ່າເດ້. ມາແລ້ວເຂົາເຈົ້າຢາຍຜ້າຫົ່ມກັນ ເປັນລູກເຮົາກິນແລ້ວບໍ່ມີນີ້. ເອີ ທາງເກືອບໍ່ມີນີ້. ໂອ້ ຕາຍ ມາແລ້ວເພິ່ນບໍ່ໄດ້ຜ້າຫົ່ມນຳເຂົາບັດນີ້ເພິ່ນວ່າ. ເອີ ບໍ່ມີຜ້າຫົ່ມເຈົ້າ. ເອີ ນີ້ແຫຼະພີ່ນ້ອງເອີຍເນາະ ວິຖີຊີວິດໄທບ້ານເຂົາເຈົ້າໃນຊ່ວງນີ້ ກະຈະເປັນແບບຊີ້ໝົດເລີຍ. ເຮັດວຽກຕາມລະດູການເນາະ ຫາເງິນຕາມລະດູການ. ເອີ ຈ້າ ມາຍາມນີ້ກໍຄືຂາຍແຂມເນາະພໍ່ເນາະ. ເອີ ຂາຍແຂມ ເອີ ຍາມນີ້ຂາຍແຂມ ຂາຍແຂມ ຂາຍແຂມ ມັນບໍ່ໄດ້ແຫ້ງ. ຂາຍແຂມດຽວນີ້ໂລເທົ່າໃດແລ້ວ? ຂາຍແຂມດິບອັນນັ້ນນະ ໂລ 7000. ແຂມດິບລະໂລເຈັດ. ເອີ ບາດນີ້ແຂມແຫ້ງກັນ ຕາກແຫ້ງກັນນີ້ລະໂລ 18. ໂອ້ ເອີ ນີ້ລະ ເອີ ແຂມດິບນີ້ໂລເຈັດພີ່ນ້ອງ. ເອີ 7000 ເນາະ 7000 ທີ່ບໍ່ໄດ້ຕາກແຫ້ງ ເກັບມາລະຂາຍເລີຍ. ເອີ ຂາຍເລີຍ ແຕ່ວ່າຕາກແຫ້ງແລະໂລ 18000 ກີບ. 18000 ກີບ. ໂອ້ ເຈົ້າ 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 ໂອ້ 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 ບໍ່ໂນດລະຄິດວ່າລາຄາສ່ຳກັນບໍ່ແມ່ນເນາະ. ເອີ ຖືວ່າໄດ້ລາຄາສູງເຕີບເດ້. ອ້າວ ພີ່ນ້ອງເອີຍ EP ນີ້ກະຊິມີປະມານນີ້ເນາະ ຖືວ່າພາພໍ່ແມ່ພີ່ນ້ອງມາຫຼິ້ນບ້ານຕາໜ່າງ. ເຈົ້າ ອ້າວ ກໍຕ້ອງຂໍຂອບມົກຂອບໃຈໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເອີຍເນາະ. ບາຍບາຍ ເຈີກັນ EP ໜ້າພີ່ນ້ອງເອີຍເນາະ. ເຈົ້າ ເຈົ້າ ເຈົ້າ.